ຈົ່ງຮ້ອນ. ຂໍ້ທີ 17 ຮາກຂັ້ນສອງຂອງ 4x ກຳລັງສອງ ເຮົາສັງເກດເຫັນວ່າສາມາດຜັນປ່ຽນເປັນຮາກຂັ້ນສອງຂອງ 4 ຄູນຮາກຂັ້ນສອງຂອງ x ກຳລັງສອງ ໂດຍອີງຕາມຄຸນລັກສະນະຮາກຂັ້ນ n ນີ້. ເຮົາສັງເກດເຫັນວ່າ 4 ສາມາດຜັນປ່ຽນເປັນ 2 ຄູນ 2 ຫຼື ເທົ່າກັບ 2 ກຳລັງສອງ. ຮາກຂັ້ນສອງຂອງ 2 ກຳລັງສອງ ເຮົາຖອນຮາກໄດ້ 2 ໂດຍອີງຕາມຄຸນລັກສະນະຮາກຂັ້ນ n ນີ້. ຮາກຂັ້ນສອງຂອງ x ກຳລັງສອງ ເຮົາຖອນຮາກໄດ້ຄ່າສົມບູນຂອງ x ໂດຍອີງຕາມຄຸນລັກສະນະຮາກຂັ້ນ n ນີ້. 2 ຄູນຄ່າສົມບູນຂອງ x ເທົ່າ 2 ຄ່າສົມບູນຂອງ x. ເຫັນວ່າໄດ້ຄຳຕອບແລ້ວ. ດັ່ງນັ້ນ, ຜົນຂອງການຮ່ອນຂໍ້ນີ້ແມ່ນເທົ່າກັບ 2 ຄ່າສົມບູນຂອງ x. ຂໍ້ທີ 18 ຮາກຂັ້ນສອງຂອງ 8x ກຳລັງ 4 y ກຳລັງສອງ ເຮົາສັງເກດເຫັນວ່າສາມາດຜັນປ່ຽນເປັນຮາກຂັ້ນສອງຂອງ 8 ຄູນຮາກຂັ້ນສອງຂອງ x ກຳລັງ 4 ຄູນຮາກຂັ້ນສອງຂອງ y ກຳລັງສອງ ໂດຍອີງຕາມຄຸນລັກສະນະຮາກຂັ້ນ n ນີ້. ເຮົາສັງເກດເຫັນວ່າ 8 ສາມາດຜັນປ່ຽນເປັນ 2 ຄູນ 4, 4 ເຫັນວ່າສາມາດຜັນປ່ຽນເປັນ 2 ຄູນ 2 ຫຼື ເທົ່າກັບ 2 ກຳລັງສອງ. ຕໍ່ມາເຮົາສາມາດຜັນປ່ຽນເປັນຮາກຂັ້ນສອງຂອງ 2 ຄູນຮາກຂັ້ນສອງຂອງ 2 ກຳລັງສອງ ໂດຍອີງຕາມຄຸນລັກສະນະຮາກຂັ້ນ n ນີ້. x ກຳລັງ 4 ເຮົາສາມາດຜັນປ່ຽນເປັນ x ກຳລັງສອງທັງໝົດກຳລັງສອງ ໂດຍອີງຕາມສູດຄິດໄລ່ເລກກຳລັງນີ້. ໂດຍ 4 ແຍກເປັນ 2 ຄູນ 2. ຮາກຂັ້ນສອງຂອງ 2 ກຳລັງສອງ ເຮົາຖອນຮາກໄດ້ 2 ໂດຍອີງຕາມຄຸນລັກສະນະຮາກຂັ້ນ n ນີ້. ຮາກຂັ້ນສອງຂອງ x ກຳລັງສອງທັງໝົດກຳລັງສອງ ເຮົາຖອນຮາກໄດ້ຄ່າສົມບູນຂອງ x ກຳລັງສອງ ໂດຍອີງຕາມຄຸນລັກສະນະຮາກຂັ້ນ n ນີ້. ຄ່າສົມບູນຂອງ x ກຳລັງສອງ ເທົ່າ x ກຳລັງສອງ ເພາະວ່າເປັນກຳລັງສອງ ເມື່ອຂຶ້ນກຳລັງຈະມີຄ່າຫຼາຍກວ່າ ຫຼື ເທົ່າກັບ 0 ຢູ່ແລ້ວ. ຮາກຂັ້ນສອງຂອງ y ກຳລັງສອງ ເຮົາຖອນຮາກໄດ້ຄ່າສົມບູນຂອງ y ໂດຍອີງຕາມຄຸນລັກສະນະຮາກຂັ້ນ n ນີ້. ຮາກຂັ້ນສອງຂອງ 2 ຄູນ 2 ຄູນ x ກຳລັງສອງ ຄູນຄ່າສົມບູນຂອງ y ເທົ່າ 2 ຮາກຂັ້ນສອງຂອງ 2 x ກຳລັງສອງ ຄ່າສົມບູນຂອງ y. ເຫັນວ່າໄດ້ຄຳຕອບແລ້ວ. ດັ່ງນັ້ນ, ຜົນຂອງການຮ່ອນຂໍ້ນີ້ແມ່ນເທົ່າກັບ 2 ຮາກຂັ້ນສອງຂອງ 2 x ກຳລັງສອງ ຄ່າສົມບູນຂອງ y. ຖ້າຄິດວ່າວິດີໂອນີ້ເປັນປະໂຫຍດ, ກະລຸນາກົດໄລ້, ກົດແຊ ແລະ ກົດຕິດຕາມ.